ອາຍຸອາຍະ. ໂອເຄ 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 ຫອມ ຫອມ ໂອເຄ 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 ຫອມແທ້ຫອມວ່າ ຫອມແທ້ຫອມວ່າ. ນີ້ ດຽວຂ້ອຍກັບ. ສຽງຫຍັງເນາະ? Ganesh, Ganesh, tu viens m'aider un peu? Quindi sushi aveva ese copano. ສະບາຍດີທຸກຄົນ ສະບາຍດີ ມາເຈີກັນອີກແລ້ວກັບສາວລາວໃນຝຣັ່ງເສດ. ທັກທາຍສະບາຍດີທຸກຄົນຈາກປະເທດຝຣັ່ງເສດທຸກຄົນ. ທຸກຄົນ ຕອນນີ້ສາວຕິກກຳລັງມ້ຽນເຄື່ອງ ກໍຄືວ່າສາວຕິກເດີນທາງມາຮອດບ້ານແລ້ວເນາະ. ສາວຕິກ ຄືທີ່ບອກທຸກຄົນແຫຼະ ສາວຕິກມາພັກຜ່ອນຢູ່ບ້ານແມ່ຍ່າສອງມື້ ສອງຄືນວ່າຊັ້ນຊະ ມາສອງຄືນ ເພາະວ່າແມ່ຍ່າເພິ່ນຢາກຫຼິ້ນ ຢາກເຫັນຫຼານ ບໍ່ເຫັນ 1 ເດືອນເຄິ່ງກໍຄິດຮອດ ແລ້ວກະຢາກໃຫ້ສາວຕິກກັບເຄວິນນັ້ນພັກຜ່ອນແດ່ ເພາະວ່າຢູ່ກັບລູກລະເດືອນເຄິ່ງລະ 24 ຊົ່ວໂມງ ແລ້ວມັນກໍເລີຍ ລາວເຂົ້າໃຈວ່າສາວຕິກກັບຜົວເມື່ອຍ ເພາະວ່າລາວກໍຍັງຢູ່ຝຣັ່ງເສດ ກັບມາຝຣັ່ງເສດທຸກຄົນ 1 ເດືອນທີ່ບໍ່ຢູ່ ແລ້ວກໍມີຫຼາຍຢ່າງທີ່ຕ້ອງເຮັດຈັ່ງຊີ້ນະທຸກຄົນ ບໍ່ວ່າຊິເປັນເອກະສານກ່ຽວກັບໜ່ວຍງານນັ້ນໜ່ວຍງານນີ້ ບໍ່ວ່າຊິເປັນໜ່ວຍງານປະກັນສຸຂະພາບ ປະກັນສຸຂະພາບ ປະກັນສັງຄົມ ອີ່ຫຍັງ ອາຍຸອາຍະ ມີຫຼາຍຢ່າງທຸກຄົນ ຫຼາຍຢ່າງທີ່ເຮົາຕ້ອງໄດ້ເທກແຄ ແລ້ວກໍເລີຍ ໂອເຄ ມາພັກຜ່ອນຢູ່ບ້ານແມ່ຍ່າສອງຄືນ ແບບຫາຍໃຈແດ່ໜ້ອຍໜຶ່ງ. ນັ້ນແຫຼະ ກໍກັບມາບ້ານມື້ວານນີ້ ສາວຕິກຕົກໃຈ ກັບໄຂປະຕູມາລະເຫັນກອງອາຍະ ຈົດໝາຍລະເຕັມອາຍະ ແລ້ວກໍເຄວິນໄປເປີດ ຍັງມີຢູ່ກ່ອງອີກ ກໍຄືມີຫຼາຍຢ່າງ ບໍ່ວ່າຊິເປັນຄ່າໂທລະສັບ ທຸກຢ່າງທຸກຄົນ ກໍຄືໂທລະສັບສາວຕິກເຂົາຕັດແລ້ວ ເພາະວ່າເວລາມາຝຣັ່ງເສດ ສາວຕິກເປີດບໍ່ໄດ້ ໃຊ້ບໍ່ໄດ້ເລີຍເດ້ ກໍຄືວ່າສາວຕິກບໍ່ໄດ້ຈ່າຍ 2 ເດືອນເນາະທຸກຄົນ ຢູ່ແບບສາວຕິກໄປເຄິ່ງເດືອນ 2 ແມ່ນບໍ່ ສາວຕິກຈ່າຍເດືອນ 2 ແລ້ວເດືອນ 3 ສາວຕິກຢູ່ລາວ ເດືອນ 4 ກໍຕ້ອງຈ່າຍຕົ້ນເດືອນຊີ້ນະ ວັນທີ 1 ທີ 2 ກໍໄດ້ຈ່າຍ ແລ້ວມື້ນີ້ມັນບິນ 2 ເດືອນ ສາວຕິກບໍ່ທັນຈ່າຍ ສາວຕິກເລດຊີ້ ເພາະວ່າຫຍັງມັນເລດ ເພາະວ່າເບີໂທລະສັບກ່ອນເຮົາຊິຈ່າຍ ແລ້ວເຮົາຈ່າຍ ເຮົາຕ້ອງເຂົ້າໄປເວັບໄຊ ແລ້ວເວັບໄຊກໍຕ້ອງສົ່ງຂໍ້ຄວາມນຳເບີລະຫັດຜ່ານມາເບີຂອງເຮົາແມ່ນບໍ່ ແລ້ວບັດນີ້ໄປຢູ່ລາວແລ້ວ ເບີຝຣັ່ງເສດມັນໃຊ້ບໍ່ໄດ້ ແລ້ວສາວຕິກກໍເລີຍບໍ່ໄດ້ຈ່າຍ 2 ເດືອນ ໂຊກດີແຕ່ຈ່າຍແຕ່ຟຣີບັອກ ກໍຄືວ່າວາຍຟາຍສາວຕິກຈ່າຍທຸກເດືອນ ທຸກເດືອນ ແຕ່ໂຊກດີມາບ້ານລະມີວາຍຟາຍໃຊ້ສະບາຍໆ ເລີຍບໍ່ວຸ່ນວາຍ ມີແຕ່ເສຍດາຍແຕ່ເບີໂທລະສັບໃຊ້ບໍ່ໄດ້ ແຕ່ສາວຕິກວ່າສາວຕິກໜ້າຈະໄດ້ປ່ຽນເບີບໍ ເພາະວ່າເຂົາເຈົ້າຕັດເບີແລ້ວເດ້ ກໍຕັດເບີແລ້ວ ໝາຍຄວາມວ່າມັນກໍກັບໄປໃຊ້ບໍ່ໄດ້ແລ້ວ ນັ້ນແຫຼະ ແຕ່ກໍຫຍຸ້ງຍາກ ສາວຕິກງໍຢູ່ ເພາະວ່າເບີໂຕນີ້ລະສາວຕິກເຊື່ອມຕໍ່ກັບທະນາຄານອີ່ຫຍັງຈັ່ງຊີ້ແດ່ ກໍເລີຍວ່າຫຍຸ້ງຍາກງໍຢູ່ນີ້ ພວກເບິ່ງ ຊິໄດ້ມື້ອື່ນຊິໂທລົມເຂົາ ໂທຖາມວ່າປ່ຽນເບີຈັ່ງໃດ ຈັ່ງໃດ ແຕ່ຢ້ານຢູ່ນີ້ ສາວຕິກບໍ່ຢາກປິດທະນາຄານຊີ້ນະ ເພາະວ່າຖ້າມີບັນຫາອີກ ມີບັນຫາ ຖ້າວ່າມັນໃຊ້ບໍ່ໄດ້ຈັ່ງຊີ້ນະທຸກຄົນ ຖ້າປ່ຽນນຳເບິ່ງ ຊິລອງເບິ່ງ ບາງທີກໍໂອເຄ ແຕ່ບໍ່ ເພາະສາວຕິກບໍ່ໄດ້ປ່ຽນໂທລະສັບ ເພາະວ່າເຄວິນສຸດແລ້ວຄືກັນ ໄດ້ຖິ້ມແບັງອາຄອນໜຶ່ງແລ້ວເຂົ້າບໍ່ໄດ້ ເງິນຢູ່ຫັ້ນກໍບໍ່ໄດ້ຫຼາຍ ແຕ່ກໍໜ້ອຍໜຶ່ງ ກໍຊິກໍເສຍດາຍຊີ້ ແລ້ວແບບປ່ຽນໂທລະສັບແລ້ວມັນເຂົ້າບໍ່ໄດ້ຊີ້ນະ ເຂົາປ່ຽນໂທລະສັບກັບເບີບໍຊີ້ນະ ເຄວິນ ກໍເລີຍວ່າວຸ່ນວາຍ ຫັ້ນແຫຼະທຸກຄົນ ກັບມາຫົວຫຍຸ້ງຄືເກົ່າ ກໍຄືຕອນນີ້ກັບມາຊຸດນີ້ ສາວຕິກກໍມີແຜນ ເຄວິນລາວກໍກຳລັງຊິກັບໄປເຮັດວຽກອີກ ສາວຕິກກໍບາງທີສາວຕິກໄປເຮັດຟອມາຊົງ ຫຼືວ່າໄປຮຽນອີ່ຫຍັງ ອາຍຸອາຍະຊີ້ ໄປຮຽນ ຫຼືວ່າເຮັດວຽກໄປນຳຊີ້ກໍບໍ່ຮູ້ ເພາະວ່າຊ່ວງນີ້ສາວຕິກມີອີ່ຫຍັງວະ ສາວຕິກມີສິດຮັບເງິນຄົນວ່າງງານຊີ້ນະ ແຕ່ຄົນວ່າງງານສາວຕິກກໍບໍ່ຢາກຊິໃຊ້ ບໍ່ໄດ້ດົນ ມັນບໍ່ໄດ້ແມ່ນເງິນເດືອນຊີ້ນະ ມັນບໍ່ພໍກິນ ເວົ້າງ່າຍໆຊະ ບໍ່ພໍກິນ ບໍ່ພໍເກັບ ກໍເລີຍຈຳເປັນເຮົາຕ້ອງໄປເຮັດວຽກຊີ້ນະ ມັນທຳມະດາ ກໍຄືທຸກຄົນແຫຼະ ທຸກຄົນຕ້ອງເຮັດວຽກ ບໍ່ເຮັດວຽກກໍຊິມີຫຍັງກິນ ແຕ່ວ່າຊຸມື້ນີ້ສາວຕິກມີສິດກິນເງິນຄົນວ່າງງານລະປີປາຍບໍ ປີປາຍ ແຕ່ວ່າໃນລະຫວ່າງນັ້ນສາວຕິກກໍຕ້ອງຊອກວຽກຈັ່ງຊີ້ແດ່ ກໍບໍ່ໄດ້ຫຼາຍ ບໍ່ໄດ້ຫຼາຍ ໄດ້ໜ້ອຍ ໄດ້ແບບວ່າຈັກເປີເຊັນໜຶ່ງ ໄດ້ 65 ບໍ 65 ເປີເຊັນບໍ 65 ເປີເຊັນຂອງເງິນເດືອນເຮົາບໍ ເຮົາໜ້ອຍ ບໍ່ຄຸ້ມດອກ ສາວຕິກວ່າ ບາງທີສາວຕິກຊິແບບພັກຜ່ອນຕົວເອງ 2-3 ເດືອນຊີ້ນະ ກິນເງິນຄົນວ່າງງານ 2-3 ເດືອນ ແລ້ວກໍໄປເລີ່ມຊອກວຽກໃໝ່ ຊອກວຽກກໍຄືວ່າສາວຕິກມີບັນຫາມື ທຸກຄົນ ວຸ່ນວາຍແບບມື ແບບຕ້ອງຊອກວຽກທີ່ມັນເຂົ້າກັບເຮົາຊີ້ນະ ວຽກທີ່ເຮົາສາມາດເຮັດໄດ້ຊີ້ນະ ກ່ອນຊິເຮັດວຽກກໍຕ້ອງໄປລົມກັບທີ່ປຶກສາ ທີ່ປຶກສາ ບໍ່ວ່າທີ່ປຶກສາຄົນວ່າງງານບໍ ຫຼືວ່າທີ່ປຶກສາກ່ຽວກັບຊອກວຽກໃຫ້ກັບຄົນແບບມີບັນຫາ ຄົນເສຍອົງຄະ ເວົ້າຊະ ເວົ້າງ່າຍໆ ສາວຕິກເຖິງວ່າບໍ່ເສຍອົງຄະຫຼາຍ ແຕ່ສາວຕິກກໍເສຍອົງຄະໜ້ອຍໜຶ່ງຈັ່ງຊີ້ນະ ແບບມັນ ໂດຍສະເພາະແມ່ນມືເນາະ ເຮັດວຽກທຸກຢ່າງກໍເຮັດກັບມືຈັ່ງຊີ້ນະ ຖ້າໂອເຄເຈັບຂາກໍໂອເຄເຮັດວຽກໄດ້ ຖ້າມື ແຕ່ອັນນີ້ສາວຕິກເຮັດທຸກຢ່າງມັນຕ້ອງໃຊ້ມືຈັ່ງຊີ້ ກໍເລີຍວ່າມີບັນຫາໜ້ອຍໜຶ່ງຫັ້ນແຫຼະ ແຕ່ກໍບໍ່ເປັນຫຍັງ ບໍ່ເປັນຫຍັງ ຊິສູ້ ກັບມາສູ້ຄືເກົ່າ ກັບມາຫາເງິນ ພວກເບິ່ງຊິຖອນເງິນຊິໄດ້ບໍ່ ຊິຖອນເງິນໄປທ່ຽວອີກ ບໍ່ຮູ້ວ່າຈັກປີຊິໄດ້ກັບໄປລາວອີກ ແຕ່ກະຫັ້ນແຫຼະ ສູ້ຕໍ່ໄປ. ບັດນີ້ສາວຕິກກັບຜົວລົມກັນແລ້ວ ສອງຄົນລະ ສອງຄົນຊິເຮັດວຽກຊ່ວຍກັນຖອນເນາະ ບາງທີບຶນໆ ຖ້າມີເງິນຫຼາຍຊິໄດ້ໄປຊື້ບ້ານຢູ່ລາວ ອີ່ຫຍັງໆຊີ້ນະ ກໍຄືວ່າເລີ່ມຄິດ ເ ມື່ອກ່ອນສາວຕິກບໍ່ໄດ້ຄິດວ່າຊິຢາກໄປຢູ່ລາວ ແຕ່ວ່າຫຼັງຈາກໄປທ່ຽວກັບມາແລ້ວ ສາວຕິກກໍເລີຍ ໂອເຄ ຮູ້ສຶກວ່າບາງທີຢູ່ພຸ້ນໜ້າຈະດີກວ່າຢູ່ພີ້ຊີ້ນະ. ແຕ່ວ່າໃນໃຈສາວຕິກຢາກໃຫ້ລູກຮຽນຢູ່ພີ້ ແຕ່ວ່າຢູ່ພີ້ ຢູ່ຢູໂຣບແລ້ວ ຊຸມື້ນີ້ມັນກຳລັງມີບັນຫາວຸ່ນວາຍແລ້ວທຸກຄົນ ບໍ່ວ່າຊິບັນຫາຫຍັງ ອາຍຸຍາດກໍຄືທຸກຄົນຮູ້ເນາະ ບໍ່ວ່າຊິໄພສົງຄາມບໍ ໄພຫຍັງຫຍັງ.